ໄດ້ມີການສະຫຼຸບການຈັດຕັ້ງປະຕິບັດໂຄງການຂອງອົງກອນອາສາສະໝັກນັກສຶກສາມະຫາວິທະຍາໄລຂອງສາທາລະນະລັດເກົາຫຼີເພື່ອສັງຄົມ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ເຂົ້າຮ່ວມພິທີມີທ່ານຮອງສາດສະດາຈານ ປະລິນຍາເອກ ວັນນະພອນ ພຸດທະນາ ຄະນະບໍດີຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ, ທ່ານ ຊອງ ຊູໂອ ຫົວໜ້າອົງການກອຍກ້າແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ບົງຊຸນ ຈາງ ຫົວໜ້າສະມາຄົມອາສາສະໝັກ KUCSS ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນ. ທີມອາສາສະໝັກນັກສຶກສາອົງກອນອາສາສະໝັກນັກສຶກສາມະຫາວິທະຍາໄລຂອງສາທາລະນະລັດເກົາຫຼີເພື່ອສັງຄົມ 37 ຄົນ ໄດ້ດຳເນີນການຈັດຕັ້ງປະຕິບັດມາຕັ້ງແຕ່ເດືອນສິງຫາ 2024 ເປັນຕົ້ນມາ, ໂດຍໄດ້ແບ່ງອອກເປັນສາມໄລຍະໃນການຈັດຕັ້ງປະຕິບັດ ແລະ ປະຈຳການຢູ່ເຂດເມືອງໄຊທານີ ນະຄອນຫຼວງວຽງຈັນ ເຊັ່ນ ຄະນະກະເສດສາດມະຫາວິທະຍາໄລແຫ່ງຊາດ, ໂຮງຮຽນປະຖົມປາກຊາບໃໝ່, ໂຮງຮຽນປະຖົມປາກຊາບເກົ່າ ດ້ວຍຫົວຂໍ້ສິ່ງແວດລ້ອມ ແລະ ໄດ້ຮັບການສະໜັບສະໜູນຈາກອົງການກອຍກ້າຫຼາຍກວ່າ 50,000 ໂດລາສະຫະລັດ ຫຼື ປະມານ 1 ຕື້ກີບ. ກິດຈະກຳຫຼັກແມ່ນຢູ່ໃນໂຮງຮຽນປະຖົມ, ເຊິ່ງໄດ້ມີການສ້າງປຶ້ມແບບຮຽນ ແບບສອນ ໂດຍກ່ຽວພັນກັບສິ່ງແວດລ້ອມສຳລັບນັກຮຽນ ແລະ ການນຳໃຊ້ໜັງສືປະກອບການສອນທີ່ອາສາສະໝັກສ້າງຂຶ້ນເອງ, ດຳເນີນການເຂົ້າໃນການສອນຊົ່ວໂມງຮຽນສິ່ງແວດລ້ອມໃຫ້ແກ່ນ້ອງນັກຮຽນ, ພ້ອມທັງໄດ້ມອບໃຫ້ແກ່ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ແລະ ຫ້ອງການສຶກສາທິການ ແລະ ກິລາເມືອງໄຊທານີ ເພື່ອເປັນຂໍ້ມູນໃນການພັດທະນາການສຶກສາໃນຂັ້ນຕໍ່ໄປ. ນອກຈາກນີ້, ກິດຈະກຳດັ່ງກ່າວຢູ່ທີ່ພາກສະໜາມຂອງອາສາສະໝັກ ແມ່ນຍັງໄດ້ຮ່ວມມືກັບ KLAB ລາວ ແລະ ມີການມອບໂຕະທີ່ເຮັດມາຈາກການຣີໄຊເຄິລ ອັດຝາຕຸກນ້ຳໃຫ້ແກ່ນ້ອງນັກຮຽນ, ການຕິດຕັ້ງການນຳໃຊ້ພະລັງງານຈາກແສງອາທິດ ແລະ ດອກໄຟ ໃຫ້ຫ້ອງຮຽນທຸກໆຫ້ອງ ເພື່ອໃຫ້ນັກຮຽນໄດ້ສຳຜັດໄດ້ເຖິງຄວາມເປັນກັນເອງ, ເຖິງພະລັງງານໄຟຟ້າທີ່ໄດ້ມາຈາກການທົດແທນ ແລະ ບໍ່ຈຳເປັນຕ້ອງຮຽນໃນຫ້ອງຮຽນທີ່ບໍ່ມີດອກໄຟອີກຕໍ່ໄປ. ການສຶກສາດ້ານສິ່ງແວດລ້ອມ, ການຄັດແຍກຂີ້ເຫຍື້ອຂາຍ ແລະ ກອງທຶນພັດທະນາໂຮງຮຽນ ໂດຍການຕິດຕັ້ງສະຖານທີ່ເກັບຂີ້ເຫຍື້ອເພື່ອຄັດແຍກ ແລະ ສຳເລັດການເຊື່ອມຕໍ່ປະສານງານກັບບໍລິສັດຮັບຊື້ຂີ້ເຫຍື້ອ ແລະ ອື່ນໆ. ທັງນີ້ກໍເພື່ອເປັນການປູກຈິດສຳນຶກໃນດ້ານສິ່ງແວດລ້ອມໃຫ້ແກ່ນ້ອງນັກຮຽນ. ນອກຈາກນີ້ຍັງໄດ້ຈັດກິດຈະກຳການລ້ຽງໜອນແມງວັນດຳ ແລະ ການຈັດມອບໃຫ້ຊາວກະສິກອນ, ໂດຍເນັ້ນໃຫ້ນັກສຶກສາລາວໄດ້ຮຽນຮູ້ວິທີການລ້ຽງ ໂດຍການໃຫ້ເສດອາຫານເພື່ອໃຫ້ກາຍເປັນໜອນແລ້ວ ສາມາດໃຊ້ແທນເປັນຫົວອາຫານທີ່ມີປະສິດທິພາບໃນການລ້ຽງສັດໄດ້. ໜອນແມງວັນດຳຖືວ່າເປັນອາຫານໃຫ້ໄກ່ກິນ, ກໍຈະເຫັນໄດ້ຢ່າງຊັດເຈນເຖິງອັດຕາການຈະເລີນເຕີບໂຕທີ່ມີປະສິດທິຜົນເພີ່ມຂຶ້ນ, ເນື່ອງຈາກວ່າມີໂປຣຕີນສູງ, ພ້ອມທັງຍັງຊ່ວຍໃຫ້ປ້ອງກັນພະຍາດ ແລະ ເຮັດໃຫ້ອັດຕາການຕາຍຫຼຸດລົງຈາກສັດລ້ຽງຕື່ມອີກ.